ຕອນນີ້ນີ້ຈະມາເຮັດຄລິບທີສອງຂອງການໃຊ້ກ່ຽວກັບແອັບໂຕນີ້ນີ້. ຄລິບທີ່ແລ້ວນັ້ນຈະເວົ້າໄປແລ້ວ ມີຫຼາຍຄົນຄອມເມັນມາວ່າບໍ່ເຂົ້າໃຈດີໃນການຊື້ຂາຍໂຕນີ້ເທື່ອ. ທີ່ຈິງໃນການຊື້ຂາຍຢູ່ນີ້ແມ່ນ ຖ້າວ່າຜູ້ໃດເຮັດ ຄືເທຣດ Forex ຫຼືວ່າເທຣດຢູ່ໃນໜ້າຂອງອັນຄຣິບໂຕມາກ່ອນຫັ້ນນະ ພວກອັນການຊື້ຂາຍຕ່າງໆຫັ້ນນະ ແມ່ນໜ້າເປັນແບບຊີ້ນີ້ກະຄົງຈະຮູ້ໄດ້ແຫຼະ. ແຕ່ຖ້າວ່າຍັງບໍ່ຮູ້ແມ່ນ ອັນນີ້ຈະອະທິບາຍຄືນໃຫ້ໜ້ອຍໜຶ່ງ ເປັນຄລິບທີສອງເນາະ. ຄລິບທີສອງ ຄລິບນີ້ນີ້ເຮົາກະມາເລີ່ມຕົ້ນຈາກໂຕບັນຊີຝາກຖອນຄືເກົ່າ ໃນໜ້າຝາກຖອນຄືເກົ່າ. ໜ້າຝາກຖອນຕອນນີ້ເຮົາ ຖ້າວ່າເຮົາມີເງິນກີບນະ ເຮົາຢາກໂອນໄປຫາອັນຕົວນີ້ເນາະ ໃນແອັບນີ້ນີ້ ເຮົາກະປ້ອນຕົວເລກເຂົ້າໄປກ່ອນເນາະ. ຕົວຢ່າງວ່າ 1,000 ກີບ. ຕອນນີ້ນີ້ເຮັດຄລິບແທ້ໆໃຫ້ຟັງໃຫ້ເບິ່ງເລີຍເນາະ. ຕອນນີ້ຢູ່ເທິງສຸດ ຢູ່ເທິງແຈໆສຸດເທິງນີ້ນະ ຈະຂຽນ K9000 ໝາຍຄວາມວ່າມີ 9,000 ກີບເທິງນີ້ ຢູ່ລຸ່ມມີ 1,000 ບາດ. ແຕ່ຕອນນີ້ນີ້ ອັນນີ້ຈະໂອນໄປ 1,000 ແຕ່ວ່າບໍ່ຮູ້ວ່າຈະໄດ້ບໍ່ ເພາະວ່າຄລິບຕອນນີ້ມັນກາຍໂມງ ອັນນີ້ຈະເຮັດຕອນ 21 ໂມງເນາະ 21 ໂມງ 28 ນາທີ ຄືຕົກກາງຄືນ. ແຕ່ວ່າຂອງທະນາຄານແມ່ນເຂົາເຮັດແມ່ນເຂົາໃຫ້ເປີດສະເພາະວັນຈັນຫາວັນສຸກ ເວລາແມ່ນ 9 ໂມງຫາ 2 ໂມງແລງເທົ່ານັ້ນ. ແຕ່ວ່າກໍລອງເບິ່ງວ່າຊິໄດ້ບໍ່ເນາະ. ແລ້ວກໍກົດຕົວຝາກເລີຍ ຝາກເງິນນີ້. ຕອນນີ້ເຮົາເອົາເງິນເຂົ້າໄປໃນລະບົບກ່ອນ ປຶບໆ ມັນບອກວ່າ ກໍໃຫ້ກົດຕໍ່ເຂົ້າໄປ ປຶບ ມັນຈະມາບອກສຳເລັດ ຕົກລົງ. ໂອເຄ ມັນໃຊ້ງານໄດ້ເນາະ ຄືແຕ່ເກົ່າມັນຈະບໍ່ໄດ້ເນາະ. ເຫັນວ່າມັນຈະ ເຮົາກໍຣີເຟຣຊບາດໜຶ່ງ ຕົວມຸມຂວາສຸດນີ້ ຣີເຟຣຊບາດໜຶ່ງ ປຶບ ມັນເຫັນບໍ່ ມັນຈະຂຶ້ນມາໜຶ່ງ ເປັນ 10,000 ແລ້ວຕອນນີ້ນີ້. ແຕ່ຖ້າວ່າເຮົາຢາກຖອນ ເຮົາກໍມາຖອນ ແລ້ວກໍຖອນ ຖອນຫຍັງ? ຖອນກີບ ຫຼືວ່າຖອນບາດ. ຖ້າວ່າເຮົາຖອນບາດ ເຮົາກໍກົດບາດນີ້ ຖ້າວ່າຖອນກີບ ເຮົາກໍກົດກີບນີ້ ເຫັນບໍ່? ມີ 10,000 ແລ້ວກໍຕົວນີ້ກໍ 1,000 ນະ ເຫັນບໍ່? ໂດລາມັນຈະເປັນສູນຢູ່ຕອນນີ້ນີ້. ແຕ່ຕອນນີ້ນີ້ເຮົາຈະໄປຊື້ຂາຍໄດ້ບໍ່? ໄດ້ ຕອນນີ້ນະ. ຕອນນີ້ຕົວຢ່າງວ່າເຮົາຈະໄປກົດຢູ່ທີ່ອັນຕົວ ເອົາຕົວບາດນີ້ແຫຼະ ເຂົ້າມາໜ້າແລກປ່ຽນ ບາດນີ້ເນາະ ໜ້າແລກປ່ຽນ ເຫັນບໍ່? ແລ້ວເຮົາກໍມາຕົວບາດ ເທິງສຸດນີ້ມາຕົວບາດນີ້ ມາ ມັນຈະເປັນຈັ່ງຊີ້. ອັນນີ້ຈະມາອະທິບາຍລະຫວ່າງຊື້ກັບຂາຍນີ້ກ່ອນ ເພາະວ່າອັນນີ້ຄືເຮັດມາແລ້ວຄລິບໜຶ່ງແລ້ວ ແຕ່ວ່າຫຼາຍຄົນຍັງງົງໆຢູ່ ສະເພາະແມ່ນຜູ້ທີ່ບໍ່ເຂົ້າໃຈດີເນາະ. ກໍຄືແມ່ນຖ້າວ່າ ໂອ້ ເຫັນບໍ່ ກາບຈະມີໂຕໜ້າກະດານ ກະດານສີຂຽວກັບກະດານສີແດງ ມັນຕ່າງກັນແນວໃດເນາະ? ກໍຄືຖ້າວ່າເຮົາມີເງິນ ເອົາເປັນບາດ ຫຼືວ່າກີບກໍໄດ້ ເອົາ ຕອນນີ້ອັນນີ້ຈະປ່ຽນເປັນບາດຊີ້ແຫຼະ ແຕ່ວ່າຈະເອົາກີບນີ້ໄປຊື້ເນາະ ກີບນີ້ໄປຊື້ບາດ ຕົວຢ່າງນະ. ອັນນີ້ເອົາກີບຊື້ບາດ ເຮົາຢາກໄດ້ເງິນທັນທີບໍ່ເນາະ? ເຮົາຕ້ອງເບິ່ງວ່າເຮົາຢາກໄດ້ເງິນທັນທີ ຫຼືເຮົາຈະເອົາໄປວາງຂາຍເສີຍໆ. ຖ້າວ່າເຮົາໄປວາງຂາຍເສີຍໆ ເຮົາກໍເບິ່ງຢູ່ເທິງນີ້ ເຮົາຢາກວາງເທົ່າໃດເນາະ. ແຕ່ຖ້າວ່າເຮົາວາງຕົວສີແດງ ວາງຕົວສີແດງຕົວທຳອິດນີ້ນະ 685.97 ເຮົາວາງຕົວນີ້ປຶບ ເຫັນບໍ່ ມັນຈະຂຶ້ນ ເຮົາຄລິກໃສ່ເລີຍ ມັນຈະຂຶ້ນມາເທິງນີ້ ແລ້ວເຮົາຈະປ້ອນເງິນບາດໄປວ່າ ຕົວຢ່າງວ່າ 1,000 ບາດເນາະ ເຫັນບໍ່ 1,000 ບາດຈະຖືກຢູ່ 600,000 ປາຍນີ້ 660,000 685,970 ຕົວນີ້. ແລ້ວເຮົາກໍມາເລືອກຈຸດປະສົງ ຈຸດປະສົງແມ່ນກໍແລ້ວແຕ່ລູກຄ້າ ຈະເລືອກແຕ່ລູກຄ້າ ຄ່າຮຽນຄ່າໃຊ້ແມ່ນຫຍັງກໍແລ້ວແຕ່ເນາະ ຊຳລະໜີ້ກູ້ມາແມ່ນຫຍັງກໍຕ່າງໆ ນີ້ກໍແລ້ວແຕ່. ມາກົດຢືນຢັນປຶບ ມັນກໍຈະຕັດທັນທີເລີຍ ເພາະວ່າອັດຕາເຂົາຂາຍນີ້ ເຂົາມີພ້ອມຂາຍໃຫ້ເຮົາຢູ່ແລ້ວເນາະ ເຂົາມີພ້ອມຂາຍ. ສະນັ້ນ ຖ້າວ່າເຮົາກົດຢືນຢັນ ມັນຄືຈະຕັດທັນທີເລີຍ ເງິນຢູ່ໃນບັນຊີຂອງເຮົາຈະຕັດໄປ 600,000 ປາຍທັນທີ. ແຕ່ຖ້າວ່າອັນນີ້ແມ່ນເຮົາວ່າ ເຮົາເລີຍບໍ່ໄດ້ມາວາງຂາຍທັນທີເນາະ ເຮົາຢາກມາກິນກຳໄລ ເຮົາກໍເຮັດຫຍັງ ຕົວສີຂຽວນີ້ຄ່ອຍ ມັນຈະຖືກໄປຫາສູງເນາະ ແມ່ນບໍ່ 650 ອັນນີ້ນີ້ ແລ້ວໄປຫາແພງເນາະ ມັນຈະປີ້ນກັບຕົວຢູ່ລຸ່ມນີ້ ແມ່ນບໍ່? ຖ້າວ່າເຮົາວາງລາຄາຖືກໆ ເຮົາກໍໜ້າໄດ້ຂາຍ ແຕ່ຖ້າວ່າເຮົາວາງລາຄາສູງໆ ເຮົາກໍໄດ້ຂາຍໄວ. ແລ້ວຕົວນີ້ນີ້ເຮົາວາງຂາຍ 6850 ມັນກໍຕໍ່ກັບຕົວຢູ່ລຸ່ມເລີຍ. ຕົວນີ້ເຮົາວາງຂາຍສູງສຸດຢູ່ລຸ່ມນີ້ ຄືວ່າວາງ 865 ນີ້ 685 ນີ້ ເຮົາວາງຂາຍຕົວນີ້ປຶບ ມັນກໍຍັງບໍ່ໄດ້ຕັດເທື່ອເນາະ ບໍ່ໄດ້ຂາຍທັນທີ ເພາະວ່າຢູ່ລຸ່ມນີ້ມັນຍັງມີຢູ່ 685 685 ນີ້ຄືຕົວສ່ວນ ຕົວນີ້ຈະເປັນຕົວກຳໄລ. ສະນັ້ນມັນຈະຄາດເຄື່ອນກັນໄປເລັກນ້ອຍໜຶ່ງ ຄື 0.97 ບາດນີ້ ມັນຍັງບໍ່ຊື້ທັນທີ ມັນຕ້ອງໄປຊະລໍຄິວຕໍ່ຕົວລຸ່ມນີ້. ທີ່ຈິງແມ່ນເຮົາຕົວຂຽວນີ້ຕ້ອງຢູ່ເທິງ ມັນຈະປີ້ນກັບມາເນາະ ແຕ່ວ່າແນວນີ້ມັນກໍຄືກັນແຫຼະ ແລ້ວແຕ່ຜູ້ເຂົ້າໃຈ. ແນວນີ້ແມ່ນ ຖ້າວ່າເຮົາຢາກໄປວາງຂາຍເສີຍໆ ເຮົາໄປວາງວ່າ ໂອເຄ ຕອນນີ້ມັນລົງເຖິງແລ້ວ ເຮົາຄ່ອຍຂາຍ ເຮົາມາວາງ ຕົວຢ່າງມາວາງຕົວທຳອິດເນາະ 650 ນີ້ 650 ເຮົາໄປວາງໄປອັນ 1000 ບາດເນາະ ຫຼືວ່າ 10,000 ບາດກໍໄດ້ ວາງ 10,000 ບາດ ຖື 6,500,000 ແລ້ວເຮົາກົດຢືນຢັນໄວ້ເນາະ ກົດຢືນຢັນມັນກໍຊິລໍຊ້ຳກັບຢູ່ເທິງນີ້ແຫຼະ ມັນກໍໄດ້ຖືກຢູ່ຕົວນີ້ແມ່ນ 10,000 10,000 ກໍບວກໃສ່ຕົວ 124,000 ນີ້ກໍເປັນ 134,000 ຕົວນີ້ນີ້ມັນຈະສະສົມກັນໄວ້ຢູ່ນີ້ເລີຍ ຈະເປັນແບບຊີ້ນີ້. ແຕ່ວ່າມັນກະລໍຈົນກວ່າມັນລົງ ເຣດມັນລົງເຖິງ 650 ຂອງເຮົາຄ່ອຍຕັດອອກເນາະ ມັນຈະເປັນແບບຊີ້ ກະດານຕົວນີ້ນີ້ ໃນການຊື້ຂາຍຕົວນີ້ ເຮົາຈະວາງຢູ່ລຸ່ມຢູ່ເທິງ ມັນກະຈະເປັນຄ້າຍໆຄືກັນ. ຖ້າວ່າເຮົາວາງຢູ່ໃນເຣດຂອງເຮົາເປັນຢູ່ສີຂຽວແມ່ນ ເຮົາຊື້ໃນເຣດສີຂຽວແມ່ນ ມັນຈະເປັນແບບຊີ້. ບາດນີ້ມາເວົ້າເຖິງອັນໜ້າຂາຍເນາະ ຕອນນີ້ເຮົາມີບາດຢູ່ແລ້ວ ເຮົາຈະວາງຂາຍເນາະ ເຮົາກໍມາວາງເຣດສູງໆ ແດງໆ ນີ້ແຫຼະເນາະ. ເຮົາມີບາດແລ້ວ ເຮົາໄປວາງເຣດ ກໍມາວາງຂາຍເຣດສູງໆ ແດງໆ ວາງເຣດສູງໆ ຊີ້ໆ ນີ້ ມັນຍັງບໍ່ໄດ້ຂາຍເທື່ອ ເພາະວ່າອັນເຣດມັນ 650 ເດ້ ເຫັນບໍ່ ມັນຈະປີ້ນກັນຢູ່ນີ້. ເຮົາຈະຂາຍເຣດສູງສຸດຢູ່ນີ້ ມັນກໍມາສະສົມທຶນເຕີມຕື່ມຢູ່ນີ້ແຫຼະ ມັນກະຕົວຢ່າງວ່າ 10,000 ມັນກະກາຍເປັນ 50,000 54 ນີ້ ມັນກະບໍ່ມີ ຍັງບໍ່ມີຜູ້ຊື້ ເພາະວ່າຜູ້ຊື້ນີ້ເຂົາຊື້ໃນເຣດຍັງບໍ່ເຖິງເທື່ອ ເຫັນບໍ່ລະ? ເຂົາຊື້ເຣດສູງສຸດແມ່ນຢູ່ທີ່ 685 ແມ່ນບໍ່? ແຕ່ນີ້ 685.79 ແຕ່ເຮົາວາງໄປປຶບ ມັນກໍສະສົມໄວ້ ມັນຍັງຂາຍອອກບໍ່ໄດ້ເທື່ອ ຈະເປັນແບບນີ້. ແຕ່ຖ້າວ່າເຮົາວາງເຣດຕ່ຳກວ່ານີ້ ເຮົາວາງ 685 ມັນກໍຈະຂາຍທັນທີເລີຍ ຈະເປັນແບບນີ້ເລີຍ. ເຮົາກໍຕ້ອງເຂົ້າໃຈແນວນີ້ໃນການຊື້ ຄືເຮົາການວາງຂາຍເນາະ. ຢ່າງເຮົາວາງຂາຍປຶບ ຕົວນີ້ມັນມີ 58,000 ເຮົາວາງ 10,000 ເຮົາກົດຢືນຢັນປຶບ ມັນກໍໄປແລ້ວແຫຼະ ດຽວນີ້ ມັນກໍຈະຕັດທັນທີເລີຍ. ຄລິບນີ້ນີ້ກໍຄ່ອນຂ້າງລະອຽດລະ ຖ້າວ່າຜູ້ໃດຍັງບໍ່ເຂົ້າໃຈແມ່ນຫຍັງກໍຄອມເມັນໃຕ້ຄລິບອີກມາອີກເທື່ອໜຶ່ງ.